ນບໍ່ຢ້ານເນາະ? ໂອ້ ມີແຕ່ລະ ອັນນີ້ເປັນນ້ຳບໍ່ ກິນໄດ້ເດ້ນີ້ພີ່ນ້ອງ ນ້ຳບໍ່ເນາະ. ຄືເຮົາຢູ່ປ່າ ຢູ່ດົງຢູ່ປ່າກະຂຸດນ້ຳແນວນີ້ກິນ. ເປັນໄຄເລີຍ ເຫັນບໍ່? ມື້ນີ້ກະໄປເຮັດຮົ້ວຊ່ວຍເອື້ອຍເນາະ ຄືເຮັດຮົ້ວອ້ອມສວນຢາງພາລາ. ອັນນີ້ຂ້າມນ້ຳເລີຍ ຄືເຮົາມາເບິ່ງສວນເອື້ອຍເຂົາເນາະ ຢາງພາລາ. ກະເຮົາເລີ່ມເຮັດສວນນີ້ກະປະມານປີໃດກໍເອື້ອຍ? 2013. ເຮົາເລີ່ມເຮັດສວນຢາງນີ້ກະປະມານປີ 2013 ລອງນັບເບິ່ງຈັກປີແລ້ວ ກະປະມານ 7 ປີເນາະ. ເຮົາໄປເບິ່ງວ່າຢາງພາລາທີ່ປູກໄດ້ 7 ປີ ມັນຈະໃຫຍ່ສ່ຳໃດ ແລ້ວກະງາມບໍ່ເນາະ ວ່າເຮົາມາເບິ່ງນຳກັນເນາະ. ອັນນີ້ກໍເປັນສວນເອື້ອຍເຂົາເນາະ ມັນກໍໃຫຍ່ເຕີບເນາະ ໃຫຍ່ເນາະ 7 ປີພີ່ນ້ອງ 7 ປີ. ຖືວ່າລຳບາກເນາະ ປູກຢາງພາລາ ກໍຄືທຳອິດເຮົາກໍຕ້ອງກຽມພື້ນທີ່ ພື້ນທີ່ ຄືເຮົາຕ້ອງມີພື້ນທີ່ ກໍຄືເຮົາຕ້ອງກຽມ ກໍຄືເຮົາຕ້ອງໄດ້ຖາງ ຕ້ອງໄດ້ຂຸດຂຸມ ການວັດແທກໄລຍະຫ່າງ ໄລຍະເອີຍ ຕາມຫຼັກວິຊາການ ຕາມຫຼັກການເຮັດສວນຢາງເນາະ ກໍຄືການປູກສວນຢາງ ກໍຄືໄລຍະຫ່າງລະຫວ່າງແຖວຕໍ່ແຖວນີ້ປະມານ 7 ແມັດ ຫຼືວ່າ 8 ແມັດເນາະ ກໍຄືລະຫວ່າງຕົ້ນຕໍ່ຕົ້ນນີ້ກະ ຕົ້ນນີ້ຫາຕົ້ນນີ້ເນາະ ອັນນີ້ເປັນແຖວໜຶ່ງເດ້ພີ່ນ້ອງ ແຖວໜຶ່ງ ລະຫວ່າງຕົ້ນນີ້ມາຫາຕົ້ນນີ້ກໍປະມານ 3 ແມັດເນາະ ໄລຍະຫ່າງຂອງມັນ. ສວນຢາງນີ້ກະລຳບາກ ເນື່ອງຈາກວ່າເຮົາຕ້ອງມີການອະນາໄມ ມີການເບິ່ງແຍງ ກໍຄື ຫຼັງຈາກທີ່ເຮົາປູກ ເຮົາຕ້ອງໄດ້ຖາງຫຍ້າຕະຫຼອດເນາະ. ເຮົາຖາງຫຍ້າປີໜຶ່ງກໍປະມານ ປີທຳອິດ ປີເຮົາປູກທຳອິດກໍປະມານສາມຄັ້ງຕໍ່ປີ. ຕໍ່ມາກໍປີທີສອງກໍຫຼຸດລົງ 2 ປີ ປີທີສາມ ປີທີສອງກໍໜ້າຈະປະມານສາມເທື່ອ. ກະປີທີສາມກະສາມເທື່ອ ຫຼືວ່າສອງເທື່ອນີ້ແຫຼະ ກະບໍ່ຈື່ແລ້ວ ດົນແລ້ວ. ຫຼັງຈາກນັ້ນກະປີທີສາມທີສີ່ກະປີໜຶ່ງເທື່ອໜຶ່ງ ຈົນມາຮອດປັດຈຸບັນກະ ເນື່ອງຈາກມັນຮົ່ມເນາະ ຕົ້ນຢາງພາລາມັນກະໃຫຍ່ ໃຫຍ່ແລ້ວກະເຮັດໃຫ້ຢູ່ກອງຕົ້ນຢາງພາລາບໍ່ມີຫຍ້າ ບໍ່ມີພວກຕົ້ນໄມ້ຕົ້ນຊະນິດອື່ນ ຄືມັນຈະຍຸບເນາະ ມັນເຫຼືອແຕ່ປະເພດຫຍ້າ ພວກຫຍ້າແພດ ຫຍ້າເອື້ອຍ. ເອື້ອຍຂ້ອຍກະເອົາງົວມາລ້ຽງ ກະເຮັດຕູບແດ່. ເອື້ອຍຂ້ອຍກະເອົາງົວມາລ້ຽງ ເພາະວ່າເປັນກຳຈັດວັດຊະພືດແດ່ ແລ້ວກະເປັນການລ້ຽງສັດສະດວກ ເນື່ອງຈາກວ່າມັນເປັນນີ້ເນາະ ຄືຫຍ້າແພດ ເປັນຫຍ້າທີ່ງົວມັກຢູ່ແລ້ວ ກໍຄືມັນ ເອົາ ມາເບິ່ງເອື້ອຍຂ້ອຍເຮັດຫຍັງນີ້ ເອື້ອຍເຮັດຫຍັງເອື້ອຍ? ເກັບໝາກນາວ. ເກັບໝາກນາວ. ໂອ້ ພີ່ນ້ອງ ໝາກນາວນີ້ງາມອີ່ຫຼີ. ນີ້ ເບິ່ງໝາກມັນນີ້ ຊູມໃຫ້ເບິ່ງ ດຽວ ນີ້ເນາະ ນີ້ເປັນໝາກນາວທີ່ປູກຢູ່ສວນຢາງ. ມັນກະບໍ່ງາມດອກ ແຕ່ວ່າມັນເປັນໝາກ ໝາກມັນງາມຫຼາຍ. ເຮົາມາເບິ່ງນຳກັນ. ໄຂ່ໜ່ວຍຫົກ ໝາກມັນງາມຫຼາຍ ທຳມະຊາດ. ກໍຄື ບໍ່ໄດ້ໃສ່ປຸ໋ຍໃສ່ຢາ. ແມ່ນແຫຼະ ປູກແບບທຳມະຊາດເລີຍ ປູກປະໄວ້ ມັນກໍເປັນ ເຮົາບໍ່ໄດ້ໃສ່ປຸ໋ຍໃສ່ຢາຫຍັງເນາະ. ຕາມ ໝາກມັນງາມອີ່ຫຼີ ບໍ່ໄດ້ມາດົນເດ້ ຄືໄດ້ປະມານປີ ຮອດປີແລ້ວຕິ ບໍ່ໄດ້ມາບ້ານ ແລ້ວກະມາເທື່ອນີ້ກະມາເບິ່ງສວນຢາງນີ້ໃໝ່ ຖືວ່າໃຫຍ່ເຕີບ. ແຕ່ກີ້ບໍ່ເປັນແນວນີ້ພີ່ນ້ອງ ຖາງຫຍ້ານີ້ ຈົນໄດ້ນອນຢູ່ສວນນີ້ໄປຖາງຫຍ້າ ເຊົ້າຮອດແລງ ແລງຮອດເຊົ້າພຸ້ນແຫຼະ. ປູກທັງໝົດກະປະມານພັນປາຍບໍ? ພັນເທົ່າໃດກໍເອື້ອຍ? 1200. 1200 ຕົ້ນເນາະ ກໍຄືມັນຈະກວມເກືອບໝົດໜ່ວຍພູເລີຍ. ເຮົາປູກນີ້ ປີກາຍພາກແລ້ງກໍມາບ້ານ ມາຊ່ວຍເອື້ອຍນີ້ແຫຼະ ແລ້ວກໍເອົາເນາະ ເອົາຫວາຍມາປູກນຳ ຫວາຍຂົມເດີພີ່ນ້ອງ ອັນນີ້ ນີ້ ມາປູກໄວ້ເນາະ ເພາະວ່າດຽວນີ້ມັນຫາຍາກແລ້ວ ປະເພດພວກຫວາຍພວກເອີຍນີ້ ກໍເລີຍຊວນເອື້ອຍ ພາເອື້ອຍປູກຫວາຍເນາະ ອັນນີ້ຫວາຍຂົມເດີ. ປູກປີກາຍເນາະ ບໍ່ໄດ້ຖາງຫຍ້າມັນ ມັນກໍເປັນຢູ່ ຈັກຕົ້ນນີ້ ປະມານ 10 ປາຍຕົ້ນ. ແຖວນີ້ແຕ່ກ່ອນງາມແລະຢາງພາລາ ແຕ່ວ່າເຮົາຈູດເຮັດໄຮ່ຝັ່ງນີ້ ແລ້ວກະມັນໄຟລາມມາ ລາມມາກະໄໝ້ສວນຢາງ ກະເສຍຫາຍເຕີບປະມານ 30 ປາຍຕົ້ນ. ແຕ່ກີ້ເບ້ຍຢາງພາລານີ້ກະຕົ້ນໜຶ່ງກະຊື້ປະມານ 20 ບາດ 20 ບາດໄທເນາະ ແຕ່ວ່າເງິນລາວກໍປະມານ ແຕ່ກີ້ກໍປະມານ 5000 ກີບ ຕົ້ນໜຶ່ງ 5000 ກີບເດ້ພີ່ນ້ອງ. ເອື້ອຍເຂົາຊື້ມາປູກ 1200 ຕົ້ນ. ອັນນີ້ເປັນສວນ ເປັນໄຮ່ ເອື້ອຍກຳລັງເຮັດສວນປູກຕົ້ນໝາກໄມ້ ກໍຈະມີຕົ້ນໝາກມີແດ່ ຕົ້ນໝາກພຸກ ຕົ້ນໝາກກ້ຽງ ແຕ່ວ່າເຮົາກໍປູກຫຍັງບໍ່ຫຼາຍ ປູກໜ້ອຍດຽວຊື່ ຈະມາເບິ່ງ. ເບິ່ງພີ່ນ້ອງ ວິວແຖວບ້ານຂ້ອຍມັນຈະບໍ່ຄືເຂດອື່ນເນາະ ກໍຄືຈະບໍ່ມີພູແບບເປັນຜາເປັນເອີຍຫັ້ນ ມັນຈະມີແຕ່ພູ ແລ້ວກະມີຕົ້ນໄມ້ ສ່ວນຫຼາຍກໍມີຕົ້ນໄມ້ ຕົ້ນໄມ້ນີ້ເປັນຈຳນວນຫຼາຍ ແຕ່ວ່າປັດຈຸບັນນີ້ກໍຖືກຕັດໝົດແລ້ວເນາະ ປະຊາຊົນໄປຖາງປ່າເຮັດໄຮ່ ແລ້ວກະເຂົາເຈົ້າຕັດໄມ້ ລັກລອບຕັດໄມ້ໄປຂາຍ ຫຼືວ່າເຮັດເຮືອນ ກະເຮັດໃຫ້ປ່າມັນຊຸດໂຊມລົງເນາະ ເຫຼືອແຕ່ປ່າແບບບໍ່ສົມບູນ ປ່າເສື່ອມໂຊມແລ້ວ ໜ້າເສຍໃຈ. ຄວາມຈິງກໍຢາກຈະກັບມາປົກປັກຮັກສາມັນແຫຼະ ແຕ່ວ່າຖ້າກັບໄປຮຽນ ຂ້ອຍເອງກໍຮຽນສາຂາການທ່ອງທ່ຽວອະນຸລັກເນາະ ກໍຢາກອະນຸລັກຊັບພະຍາກອນປ່າໄມ້ ແຕ່ວ່າຖ້າຂ້ອຍຈົບມາບໍ່ໄດ້ເຮັດວຽກລັດ ລາຊະການເນາະ ກະບໍ່ສາມາດເຮັດຫຍັງໄດ້ດອກ ກະເປັນຄົນທຳມະດາຄົນໜຶ່ງ ກະແຕະຕ້ອງຫຍັງບໍ່ໄດ້ ກະເວົ້າກັບຜູ້ລັກລອບຕັດໄມ້ກໍບໍ່ໄດ້ດອກ ເພາະວ່າບໍ່ມີຄວາມສັກສິດເນາະ. ອັນນີ້ກະເປັນ ກໍບໍ່ຊ່າງເຮັດແນວໃດ ອີຕັກເຕືອນກະບໍ່ຄື ເພາະວ່າເຮົາບໍ່ມີສິດອຳນາດມາຫຍັງ ທາງລັດເພິ່ນກະບໍ່ໃຫ້ຄວາມສົນໃຈຕໍ່ປ່າໄມ້ປານໃດ ແຕ່ອັນນີ້ກະເວົ້າຕາມຄວາມເປັນຈິງເນາະ ກໍຄືຢູ່ບ້ານຂ້ອຍບໍ່ເຄີຍມີທາງເຈົ້າໜ້າທີ່ເຂົ້າມາແບບເວນຍາມປົກປັກຮັກສາປ່າໄມ້ ຄືເຂດອື່ນ ກໍບໍ່ຮູ້ຍ້ອນຫຍັງເນາະ ຄືແຕ່ກີ້ມັນເປັນປ່າທີ່ອຸດົມສົມບູນ ມີທັງໄມ້ດູ່ໄມ້ຂ່າ ແຕ່ວ່າປັດຈຸບັນນີ້ກໍໝົດໄປແລ້ວ ໄມ້ຍາງໄມ້ເອີຍກໍໝົດໄປແລ້ວ ດຽວນີ້ໄມ້ທໍ່ກຳປັ້ນ ທໍ່ແຂນນີ້ເຂົາເຈົ້າກໍມາຕັດ ເພາະວ່າບໍ່ມີໃຜມາປົກປ້ອງ ບໍ່ມີໃຜປົກປັກຮັກສາ ມີແຕ່ຜູ້ນຳໃຊ້ ມັນກໍເລີຍເປັນຈັ່ງຊີ້ແຫຼະ. ລືມ ຈົ່ມຫຼາຍຈົນລືມເອື້ອຍເລີຍພຸ້ນ ເອື້ອຍເອົາງົວມາ ເຫັນບໍ່? ເມື່ອຍເນາະ. ເຈົ້າ ພີ່ນ້ອງເຮົາມາພັກຜ່ອນເນາະ ເຂົ້າໃນຕູບ ເບິ່ງຕູບນີ້ ຕູບໄຮ່ເດີພີ່ນ້ອງ ບໍ່ຮູ້ວ່າບ່ອນອື່ນຄືຢູ່ບ້ານຂ້ອຍບໍ່ ຕູບເອື້ອຍເຂົາເຮັດໄດ໋ນີ້. ນີ້ ຫຍ້າຫວາຍ ແລ້ວກະໃບມະເຄາະ. ເຈົ້າ ພີ່ນ້ອງ ເຮົາມາເບິ່ງເນາະ ເຮົາບົງມາລອກເອື້ອຍກ່ອນເນາະ ໃຫ້ຢ້ານບໍ່ຢ້ານເນາະ. ໃຊ່ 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 ໃຊ່. ເຮັດຍັງບໍ່ແລ້ວເທື່ອເນາະ. ຫົວງາມໆ. ຕອນນີ້ກະມັດຫົວແລ້ວເນາະ ນີ້ ກະກັບແລ້ວ. ແລງ ດຽວນີ້ກໍປະມານ 6 ໂມງຫຍັງນີ້ແຫຼະ. ຖືວ່າເຮົາກັບນຳກັນເນາະ. ອັນນີ້ເປັນຖົງເນາະ ດຽວຂ້ອຍສານຖົງ ຈັກຖົງ ເອົາໄວ້ໃຊ້ໄປໄຮ່ໄປນາກະໃຊ້ສະບາຍ ຄືຖົງນ້ອຍນີ້ ໃສ່ ສາມາດເຮັດຖົງຂະໜາດໃຫຍ່ຂະໜາດນ້ອຍໄດ້ ແລ້ວແຕ່ຈະເອົາໃສ່ຫຍັງ. ເຈົ້າ ພີ່ນ້ອງເອີຍ ຄືຍ່າງມາພຸ້ນລະ ພູຫຼັງໆ ໄກເຕີບມາບ້ານ ໃຊ້ເວລາກໍປະມານ 20 ປາຍ ຫຼືເກືອບ 30 ນາທີ ມາຮອດບ້ານ. ແຕ່ວ່າດຽວນີ້ກຳລັງມາບ້ານ ໝົດມື້ເລີຍເນາະ ມື້ນີ້ໄປຊ່ວຍເຮັດຫຼັກເຮັດເອີຍ. ຕອນນີ້ກະຂໍຈົບຄລິບພຽງແຕ່ເທົ່ານີ້ເດີ. ພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.